ຄລິບນີ້ຈະມາເວົ້າເລື່ອງຈະກັບລາວ, ເລື່ອງຢາກກັບຫັ້ນກະຢາກກັບຢູ່ ແຕ່ວ່າເລື່ອງປີ້ຍົນນີ້ກະຢາກແພງ, ລາຄາຢາກແຮງຫັ້ນນະ. ສຳລັບຂ້ອຍແລ້ວ ຂ້ອຍຄິດວ່າມັນແຮງ, ຄັນວ່າກັບໄປກະຢູ່ບຶດໜຶ່ງແລ້ວກະມາ ເສຍດາຍຄ່າປີ້ຍົນລະ. ເພາະວ່າຄ່າປີ້ຍົນແຕ່ສະເພາະໄປສອງແມ່ລູກຫັ້ນກະບໍ່ຫຼຸດແລ້ວ 3000, ຄິດໄປຄິດມາ ປູ້ 3000 ມັນກະຫຼາຍເຕີບຢູ່ໃດ໋. ກະເລີຍວ່າບໍ່ຢາກກັບລະຫັ້ນນະ, ແຕ່ວ່າອີກໃຈໜຶ່ງກະຢາກກັບຫັ້ນລະ, ຢາກໄປຢາມບ້ານໄປຢາມພໍ່ແມ່ ແລ້ວກະຄິດຮອດອາຫານການກິນ, ຄິດຮອດຄົນຢູ່ບ້ານແດ່. ແຕ່ວ່າກະຄືວ່າຫັ້ນລະ, ປີ້ຍົນແພງ, ຄ່າເດີນທາງ ແລ້ວກະຫຍຸ້ງຍາກແດ່, ທັງວ່າຈະອຸ້ມລູກ, ຈະເອົາເຄື່ອງ ແລະກະເປົາອັນໃດ. ຄັນວ່າກັບກະຍາກນຳລູກ, ຍາກນຳເຄື່ອງ ແລ້ວກະເສຍດາຍຄ່າປີ້ຍົນແດ່. ຄັນວ່າບໍ່ກັບພັດຄິດຮອດ ແລະອີກຢ່າງກະໃກ້ຈະຮອດປີແລ້ວ, ເດືອນໜ້າກະຄົບຮອບປີ ພັດຊິບໍ່ໄດ້ໄປຢາມບ້ານ. ຄັນເທື່ອນີ້ບໍ່ໄດ້ໄປຢາມ ກະຄືຈະຍັງອີກດົນຫັ້ນລະທີ່ຈະໄດ້ໄປ. ຕອນທຳອິດກະວ່າຈະໄປແຕ່ຊ່ວງເດືອນ 4 ພັດວ່າອາກາດຮ້ອນແນວນັ້ນແນວນີ້, ໂຟກັສພັດບໍ່ສະບາຍແດ່, ຫາກໍອອກຈາກໂຮງໝໍແດ່ຊີ້ນະ. ຜົວຂ້ອຍບອກກັບຂ້ອຍວ່າ ຄັນຢາກກັບກະກັບຕາມໃຈຂ້ອຍເລີຍ, ບໍ່ໄດ້ຫ້າມ. ສ່ວນເມຍຂ້ອຍໃຈລາວກະບໍ່ໃຫ້ຢາກໄປຫັ້ນລະ, ເພາະວ່າລາວຄິດຮອດໂຟກັສ ແລ້ວກະເປັນຫ່ວງພ້ອມ. ລາວບອກວ່າໄປຢູ່ລາວມັນບໍ່ຄ່ອຍສະດວກສະບາຍຊີ້ນະ, ເວລາໄປຕະຫຼາດຕະຫຼີ ໄປຊື້ເຄື່ອງຊື້ຜັກຊື້ອັນໃດມັນກະບໍ່ຄ່ອຍສະດວກ. ບັດຢູ່ນີ້ລະອັນໃດກະມີໝົດຄົບຈົບທຸກຢ່າງຢູ່ທີ່ສວນຫຼັງບ້ານ, ຈະກິນອັນໃດເທື່ອໃດກະໄປເກັບເອົາສົດໃໝ່ທຸກມື້ເລີຍ. ສ່ວນຕະຫຼາດກະບໍ່ໄດ້ຢູ່ໄກ, ຢູ່ໃນບ້ານນີ້. ແມ່ຍ່າວ່າຄັນກັບລາວລະຢ້ານຈະບໍ່ມີຄົນເອົາລູກມົວລູກຊ່ອຍຂ້ອຍ, ທັງຈະຕົ້ມເຂົ້າ ທັງຈະເອົາລູກ, ຊັກເຄື່ອງອັນໃດທຳໃໝ່ແມ່ນຂ້ອຍເຮັດເບິດເລີຍ. ລາວວ່າຢູ່ນີ້ຍັງໄຄແດ່, ຍັງມີລາວຊ່ອຍເບິ່ງຊ່ອຍເຮັດນັ້ນເຮັດນີ້, ຍັງວ່າພໍບໍ່ເມື່ອຍແຮງ. ຊຸມື້ນີ້ເອົາລູກຢູ່ເຮືອນນີ້ກະວ່າບໍ່ເມື່ອຍກະເມື່ອຍເຕີບ, ເພາະວ່າໂຟກັສດື້ບໍ່ຢູ່ບໍ່ເຊົາ, ຍ່າງນຳຕະຫຼອດ 24 ຊົ່ວໂມງ, ບໍ່ຍ່າງນຳແຕ່ຕອນນອນຫັ້ນລະເທ່ລະບໍ. ທັງດື້ແລ້ວກະທັງໄວ, ໄດ້ເບິ່ງຕະຫຼອດບໍ່ໃຫ້ຂາດສາຍຕາເລີຍຫັ້ນນະ. ຊຸມື້ນີ້ໄດ້ມີເວລາມານັ່ງຕັດຄລິບ ກະຖືວ່າເປັນບຸນຫົວຂອງຂ້ອຍລະ. ລະສ່ວນຂ້ອຍນີ້ລະແມ່ນສອງຈິດສອງໃຈ, ທັງຢາກໄປແລ້ວກະທັງບໍ່ຢາກໄປແດ່. ໃຈໜຶ່ງກະຢາກໄປ, ຢາກໄປຢາມ, ຢາກໄປກິນອາຫານບ້ານເຮົາ, ເພາະວ່າຄິດຮອດແຮງນະ. ຢູ່ບ້ານເຂົານີ້ກະແມ່ນຢູ່ວ່າມີ, ແຕ່ວ່າມັນກະບໍ່ຄືດຽວ, ຟີລເວລາກິນມັນກະຫາກບໍ່ຄືດຽວຫັ້ນລະ. ຄວາມຮູ້ສຶກໄດ້ນັ່ງກິນເຂົ້າ, ນັ່ງກິນເຂົ້າຮ່ວມພາກັບຄອບຄົວອັນໜຶ່ງ ແລະກິນຄົນດຽວຢູ່ນີ້ ຄວາມຮູ້ສຶກມັນກະຢາກແຕກຕ່າງກັນຫັ້ນລະ. ຂ້ອຍວາດພາບຈິນຕະນາການຈົນວ່າເຕັມຫົວວ່າ ບັດໄປລາວຕອນກັບມາຈີນນີ້ ຂ້ອຍຈະເຫາະເຄື່ອງທຸກຢ່າງທີ່ຂ້ອຍມັກ, ເຄື່ອງປູກຂອງຝັງອັນໃດທີ່ຢູ່ຈີນບໍ່ມີ ເຫາະມາຈາກລາວຈົນເຕັມກະເປົາ. ຊຸມື້ນີ້ໂທໄປຫາບ້ານແຕ່ລະເທື່ອ ຈົ່ມຢາກກິນນັ້ນຢາກກິນນີ້ຕະຫຼອດ. ຊ່ວງນີ້ແຮ່ງເປັນໜ້າຝົນ ອາຫານການກິນກະຈະຫຼາຍອຸດົມສົມບູນໜ້ອຍໜຶ່ງແຖວບ້ານເຮົາ. ເຫັນຈົ່ມຢາກກິນອາຫານລາວຊຸມື້ ກະບໍ່ແມ່ນວ່າອາຫານຈີນ ອາຫານບ້ານເຂົາບໍ່ແຊບດອກ. ອາຫານແຕ່ລະປະເທດແຕ່ລະເຂດມັນກະມີຄວາມແຕກຕ່າງ ເປັນເອກະລັກຂອງໃຜຂອງມັນ, ມີຄວາມແຊບໃນໂຕຂອງມັນຢູ່ແລ້ວ. ແຕ່ວ່າດ້ວຍຄວາມທີ່ເຮົາເປັນຄົນລາວ ກິນອາຫານຈີນຫຼາຍ ມັນກະຮູ້ສຶກຢາກເບື່ອໆ ຢາກກິນອາຫານບ້ານເຮົາຊີ້ນະ. ແຕ່ວ່າຊ່ວງນີ້ຢູ່ຈີນ ອາຫານການກິນອັນໃດ ຜັກອັນໃດ ມັນກະບໍ່ຄ່ອຍອຶດຄ່ອຍຢາກດອກ, ເພາະວ່າສວນແມ່ຍ່າຂ້ອຍອັນໃດກະມີເບິດ, ຜັກອັນໃດກະເປັນກິນເບິດລະ. ໝາກແຕງກະຫຼາຍໆ ກິນນຳກະບໍ່ທັນ, ຕຳກິນເກືອບຊຸມື້.